ບັນຍາກາດຍາມເຊົ້າທີ່ວັດປ່າ ວັດປ່າໄຊຍະລາມ. ແຕ່ມັນຈະເປັນຕົ້ນໄມ້ສູງໃຫຍ່ ເພິ່ນຊິປູກຕົ້ນໄມ້ ປູກຕົ້ນຂ່າ ຫົວສີໄຄ. ມື້ນີ້ຝົນຢາກຕົກ ສີຄຶ້ມໆ ມາແຕ່ເຊົ້າ ຕອນນີ້ 8 ໂມງຫຍັງ 7 ໂມງ 53 ນາທີ ແຕ່ຍັງໄດ້ຍິນສຽງນົກຮ້ອງຈິກໆໆໆ. 8 ໂມງຍັງບໍ່ເຫັນແສງແດດ ມີປົກຄຶ້ມ. ເຫັນນົກລະ ນົກແຖວນີ້ຊິບໍ່ຢ້ານຄົນ ເພາະວ່າບໍ່ມີໃຜເຮັດຫຍັງມັນ. ເຂົ້າໄປໃກ້ໆ ມັນຢູ່ເສີຍຢູ່. ຕົ້ນໄມ້ແຖວນີ້ມັນຊິສູງ ເບິ່ງແຕ່ລະຕົ້ນ ສູງແລ້ວກໍຊື່. ມັນເປັນດົງໃຫຍ່ຕະກີ້. ບໍ່ອ້ອມເດີ ມັນອອກສາລາເຕັມ. ນີ້ຄືຮັງນົກເໝືອນກັນ. ນົກອຽງວະນີ້ ເຫັນມັນບໍ່ໄດ້ຢ້ານໃດ ຢູ່ແຄມໆນີ້ມັນຍັງເຮັດຮັງໃສ່ເລີຍ ເພາະບໍ່ມີໃຜເຮັດທຳລະ ເຮັດທຳຮ້າຍມັນ. ຮອດກຸດ ສາລາໂລງທຳ ເປັນສາລາທີ່ເພິ່ນມາໄຫວ້ພະ ນັ່ງສະມາທິ ຍ່າງຈົງກົມ. ເອົາມາໝົດແລ້ວບັດ.